ໂອ້ ມື້ນີ້ລາວແຕ່ງໂຕເລີຍມື້ນີ້ພີ່ນ້ອງເອີຍ ແກ້ມແດງປ່ອຍໆຢູ່ເຈົ້າ. ມາມື້ວານນີ້ ພໍດີແລ້ວມາແຕ່ຫາເຮັດວຽກເນາະ. ໂດຍ. ມື້ນີ້ຖືວ່າມີເວລາມື້ນີ້ເນາະ ແຕ່ງໜ້າແຕ່ງຕາ ແກ້ມແດງປ່ອຍໆ. ໂອ້ ເຮັດໃຫ້ງາມເດີ ດີໃຈເດ້. ດີໃຈຫຍັງ? ໂດຍ. ດີໃຈແບບໃດ? ແບບ ລາວຍັງດີໃຈຢູ່ເດ້. ເອົ້າ ເບິ່ງແດ່ ຂະໜາດວ່າວັນມື້ວານນີ້ນັ້ນບອກແລ້ວວ່າ ຄືທາງລຸງລາວວ່າຢາກ ອັນນີ້ແລ້ວໂຈະໆກ່ອນ ໂດຍ ອັນນະ ລາວວ່າພັງເບິ່ງກ່ອນ. ໂດຍ. ເອົາ ເປັນແນວໃດພີ່ນ້ອງເນາະ ກະຕູບນ້ອຍ ລິມຂ້າງຕົ້ນມະພ້າວ ດີແຕ່ວ່າຫ່າງໜ້ອຍໜຶ່ງເນາະ ຄັນຢູ່ຕິດກັບກົກມະພ້າວນີ້ ມັນຫຼົ່ນລົງມາໃສ່ນີ້ພໍແຮງແຫຼະ. ໂອ້ ເອົາ ພີ່ນ້ອງເນາະ ໄປທາງໃດກະຢາກຍາກລຳບາກເດ້ພີ່ນ້ອງເອີຍ ມັນຟ້າຝົນຕົກ ບວກກັບຖະໜົນຫົນທາງເນາະ. ຕອນແລກໆວ່າຊິເຂົ້າໄປບ້ານແກ້ງຫຼວງໃນ ເຂົ້າໄປຢ້ຽມຢາມທາງພໍ່ຕູ້ທີ່ລາວໄດ້ສອງເມຍແຫຼະພີ່ນ້ອງເນາະ. ແຕ່ວ່າຟ້າຝົນຕົກ ຫົນທາງບ້ານນັ້ນມັນເປັນເນີນທາງນະພີ່ນ້ອງ ລົດຄາ ຄັນຊິເວົ້າກັນເນາະ ກໍເລີຍບໍ່ໄດ້ເຂົ້າໄປພີ່ນ້ອງເອີຍ. ໄດ້ແວະເຂົ້າມາຫາທາງແມ່ນ້ອງເອິງ ຖືວ່າມາຕໍ່ກັນໃນອີກຄລິບນີ້ເນາະພີ່ນ້ອງເນາະ. ໂອ້ຍ ເປັນແນວໃດເນາະ ເອົາ ເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ. ກະສຳລັບທາງເລື່ອງຄູ່ຄອງເນາະ ທາງພໍ່ລຸງເພິ່ນຝາກມາຖາມກະຄົງຊິບໍ່ຄືແລ້ວລະພີ່ນ້ອງເອີຍເນາະ ຄັນຊິເວົ້າກະ ຖ້າຄົນຮັກຈິງ ຫຼືວ່າບໍ່ຮັກຈິງກະຈັ່ງໃດກະບໍ່ເປັນຫຍັງເນາະພີ່ນ້ອງເນາະ. ແຕ່ວ່າຖ້າຢາກຊ່ອຍເຫຼືອເພິ່ນ ສິ່ງໃດສິ່ງໜຶ່ງຕອບແທນ ຫຼືວ່າແບບແນວດີໆ ພໍລາວໄດ້ຢູ່ໄດ້ກິນກັບລູກກັບເຕົ້າ ກະວ່າກັນໄປເນາະພີ່ນ້ອງເນາະ. ຄັນຊິເວົ້າກະເວົ້າແນວດີຫັ້ນແຫຼະພີ່ນ້ອງເອີຍ ເພາະວ່າລາວກະເປັນຜູ້ຍິງ ແລ້ວກະຢູ່ກັບລູກ ລ້ຽງລູກເນາະ. ກະເຂົ້າໃຈຢູ່ວ່າລາວເປັນແມ່ຮ້າງພີ່ນ້ອງເອີຍ ແຕ່ວ່າກະຟັງເບິ່ງຕິດຕາມເບິ່ງນຳກັນເນາະ ຕັ້ງເທື່ອລາວມີຂ່າວດີເຂົ້າມາ. ເພາະວ່າທາງພໍ່ລຸງວ່າ ໂອ້ ຢາກໃຫ້ໂຈະໆແລ້ວວ່າຊັ້ນພີ່ນ້ອງເອີຍ ໂຈະໆກ່ອນ. ສະຫຼຸບແລ້ວກະບໍ່ໜ້າບໍ່ຄືແລ້ວລະພີ່ນ້ອງເອີຍເນາະ. ຄັນຊິເວົ້າກະມີແຕ່ວ່າເຮົາຊິຂໍເຄສເຊີນຊະພີ່ນ້ອງເນາະ. ປົກກະຕິຈັ່ງຊີ້ແຫຼະພີ່ນ້ອງ ບໍ່ຊຽງບໍ່ຢາກມາເວົ້າແຕ່ລະເຄສ ກະມີຫຼາຍພີ່ນ້ອງທີ່ເພິ່ນຝາກໃຫ້ມາຖາມແມ່ຮ້າງຜູ້ແສບຜູ້ສາວຊັ້ນຈັ່ງຊີ້ນີ້ ບໍ່ຊຽງປະຕິເສດຕະຫຼອດ. ແຕ່ວ່າທາງນ້ອງສີ ຫຼືວ່າທາງນີ້ກະເລີຍຢາກຖາມ ເພາະວ່າທາງຜູ້ເພິ່ນຖາມມານີ້ກະເປັນຜູ້ໃຫຍ່ແດ່ນະພີ່ນ້ອງ ຈັ່ງຊີ້ແບບນີ້ແດ່ຈັກໜ້ອຍ. ແຕ່ວ່າກະຍັງບໍ່ກາຣັນຕີວ່າຊິອັນນີ້ດອກ ແຕ່ວ່າກະຕິດຕາມເບິ່ງນຳກັນ ບາງເທື່ອພໍ່ລຸງເພິ່ນວ່າຢາກຊ່ອຍລາວໃນຢູ່ໃນກິນ ກະວ່າກັນໄປເນາະພີ່ນ້ອງເນາະ. ມັນເປັນເລື່ອງທີ່ເວົ້າເລື່ອງທາງຈິດໃຈເລີຍເດ້ນີ້ພີ່ນ້ອງເອີຍເນາະ. ຄັນຊິເວົ້າກະເວົ້າຫຼິ້ນບໍ່ໄດ້ແຫຼະພີ່ນ້ອງເນາະ ເວົ້າຄວາມຮູ້ສຶກຄົນເຮົານີ້ມັນເສຍໃຈເລີຍພີ່ນ້ອງເອີຍ. ກະບໍ່ມີຫຍັງພີ່ນ້ອງເອີຍ ເອົາໝາກສົ້ມນີ້ແຫຼະມາຝາກລາວ ແລ້ວກະມາພູດມາຄຸຍນຳກັນ. ມື້ນີ້ເປັນຈັ່ງໃດ ໄປຫາໜໍ່ມົງໜໍ່ໄມ້ມາຂາຍຢູ່ບໍ່ມື້ນີ້ເນາະ ຫຼືວ່າຈັ່ງໃດ ກະເອົາເບິ່ງນຳກັນ. ອໍ ລືມເອົາຄັນຈ້ອງມາອີກແລ້ວອັນນີ້ເນາະ. ບັດຍ່າງມາກີ້ນີ້ ບັດຄືວ່າຝົນນີ້ກະຄືເຊົາ ບັດມາຮອດກະຕູບພີ້ວ່າຝົນຕົກຮຳ. ໂອ້ຍ ຊັດກົ້ມສະບາຍດີຄັກດີເລີຍອັນນີ້ເນາະ. ເປັນຈັ່ງໃດມື້ນີ້ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້ນະ? ໃສອັນນ້ອງເອິງເດ້ ຢູ່ໃສ? ຢູ່ໃນພຸ້ນບໍ່? ນ້ອງເອິງຢູ່ຫັ້ນບໍ່ລະ? ເອີ້ນນ້ອງເອິງມາໃຫ້ອ້າຍແດ່ລູກ. ເອົາເລີຍ. ເອີ້ນນ້ອງເອິງມາພີ້ແດ່. ອ້າວ ຄືຍັງໃສ່ເສື້ອໂຕເກົ່າຢູ່ນີ້? ບໍ່ມີເສື້ອ. ໂອ້ ເສື້ອບໍ່ມີບໍ່ນະ? ເອົາແລ້ວ ນີ້ແຫຼະພີ່ນ້ອງ ຄົນມີກະມີ ຄົນບໍ່ມີກະບໍ່ມີ ລາວໄດ້ເສື້ອໃສ່ກະ ໂອ້ຍເນາະ. ເອົາ ໂອເຄ ເອົາມານ້ອງເອິງ ເອົາອັນນີ້ ໝາກກ້ວຍກັບອັນນັ້ນ ໝາກກ້ວຍໄຂ່ກັບໝາກໄມ້ເລີຍຢູ່ໃນຫັ້ນແຫຼະ. ດຽວຈັ່ງອັນນີ້ໄປໜ້ອຍເບິ່ງກ່ອນ. ຝົນກໍຕົກແຮງແທ້ນີ້ບໍ່? ໂອ້ຍ ຊິວ່າກໍຝົນຕົກແຮງແບບຊີ້ ຫາຢູ່ຫາກິນກໍລຳບາກແລ້ວແບບນີ້ເນາະ. ດຕີນ. ໂອ້ ລະວັງເດີຫາ ບາດແລ້ວ ບໍ່ແມ່ນບາດຕີນລູກແລ້ວບໍ່ຈັກບໍ່? ບໍ່ໄດ້ບາດບໍ່? ຮະ? ບາດ ບາດບໍ່? ບາດເອີຍ ບາດເອີຍນີ້ຄືບາດຊັ້ນບໍ່? ຄືແບບບາດເອີຍນີ້ຄ້າຍໆວ່າ ໂອ້ ບາດແລ້ວປະມານນີ້ເນາະ. ເຊິ່ງກໍບໍ່ເຂົ້າໃຈປານໃດແຫຼະພີ່ນ້ອງເອີຍ. ດຽວເດີ ດຽວຕັ້ງຢູ່ນີ້ກ່ອນ ໃສ່ເຂົາຢືນຢູ່ຂ້າງກະຕູບລາວນີ້ກ່ອນພີ່ນ້ອງເອີຍ ເພາະວ່າມັນບໍ່ມີໝ່ອງຊົນແລ້ວ. ຫ້ອງຄົວເຈົ້າເດ້ເປັນຈັ່ງໃດ? ປຽກ. ໂດຍ. ອຸ້ຍເນາະ ເອົາ ອັນນີ້ໄມ້ກ່ອນ. ໂອ້ ມື້ນີ້ຄືໃສ່ເສື້ອຄືຄົນຈີນແທ້ມື້ນີ້. ເສື້ອຫວຽດໃຫ້ເດ້. ເອົາເສື້ອຫວຽດເອົາໃຫ້. ໂດຍ. ໂອ້ ໜາວ ຂາຍໜໍ່ໄມ້. ມື້ນີ້ບໍ່ໄດ້ໄປຫາໜໍ່ໄມ້ມາຂາຍມື້ນີ້ເນາະ. ໂດຍ. ເບິ່ງກ່ອນເດີພີ່ນ້ອງ. ໜາວ ໜາວແຮງ. ບໍ່ ອາກາດມັນເຢັນຊີ້ ຄັນວ່າໄປຫາກໍຈັກຊິຈັ່ງໃດເນາະ. ໂດຍ. ໄປຂາຍກໍບໍ່ໄດ້ຊ້ຳ. ຕົກຫຼາຍ ຕົກແຮງ. ໂອ້ ມື້ນີ້ລາວແຕ່ງໂຕເລີຍມື້ນີ້ພີ່ນ້ອງເອີຍ ແກ້ມແດງໄປລອຍຢູ່ເຈົ້າ. ຈ້າ ມາມື້ວານນີ້ ປົກກະຕິແລ້ວມາແຕ່ຫາເຮັດວຽກເນາະ. ໂດຍ. ມື້ນີ້ກໍຢຸດພັກຜ່ອນ. ໂດຍ. ໂອ້ ຄົນເຮົານີ້ກໍຂຶ້ນຢູ່ກັບແຕ່ງໜ້າແຕ່ງຕາເນາະ. ໂດຍ. ເນາະ ແຕ່ງໜ້າແຕ່ງຕານີ້ກໍ ໂອ້ ພີ່ນ້ອງເອີຍ ນີ້ແຫຼະເນາະ ອັນຊິເວົ້າກໍງາມໄປຕາມຄົນມີລູກເນາະ. ແບບເດັກນ້ອຍກໍອີກແນວໜຶ່ງ. ກໍງາມ ກໍມີລູກຫຼາຍ. ຈັກຊິເຊົາຈັກໂມງນີ້ ຟ້າຝົນນີ້ກະ. ອັນວ່າ ຄັນວ່າຕໍ່ກະເທີບອອກໄປຫັ້ນ ເອົາໄພວັດມາມຸງນີ້ກະບໍ່ໄດ້ບໍ່? ເປັນຫ້ອງຄົວເຈົ້າຫັ້ນໃດ. ໄດ້. ມີຢູ່ບໍ່ສະໄມ້ເສັ້ນແບບຊີ້ນະ? ຍັງ ຢາກໄປຕັດມື້ອື່ນ. ມີຢູ່ບໍ່ຜ້າບັດ? ບໍ່ມີ. ເຮັດພໍດີ ເອົາເຮັດມຸງແລ້ວກໍເອົາຜ້າບັດ ແລ້ວເອົາຕະປູຕອກໃສ່ຫັ້ນນະ. ໂດຍ. ພໍໄດ້ມຸງໝ່ອງເຮັດຢູ່ເຮັດກິນເນາະ ເຮັດ ໂດຍ ສູງໆແດ່ຈັກໜ່ອຍ. ໂດຍ. ສັງກະສີນີ້ກໍບໍ່ໃສ່ກະຢ່າ ກໍໄດ້ດອກ ສັງກະສີນະ ຜ້າບັດກໍໄດ້ດອກເນາະ ເພາະຫາໄຟເຮົາຈຸກໍມັນກໍຕ່ຳຢູ່. ໂດຍ. ເອົາຜ້າບັດມຸງເອົາກໍໄດ້. ຄັນມີໄພບັດກໍເຮົາຢາກໄປຕັດໄມ້ເລີຍ. ໂອ້ຍ ນີ້ບໍ່ໄຫວເດ້ນີ້ ຊິຂໍເຂົ້າໄປນັ່ງນຳໃນໄດ້ຢູ່ບໍ່ນີ້? ໄດ້. ອ່ະ ບໍ່ກໍເດີ ມາຊິນັ່ງຢູ່ແຈນີ້ກໍໄດ້. ນ້ອງເອິງເຂົ້າໄປນັ່ງນຳນີ້ໄດ້ນີ້ບໍ່? ໄດ້ຢູ່ບໍ່? ຄືບໍ່ປາກບໍ່ຕີງແທ້ ເປັນຈັ່ງໃດ? ມັນຝົນຕົກພີ່ນ້ອງເອີຍ ເບິ່ງກ່ອນ ກິນແມ່ນະ ແກະກິນແມ່ໝາກໄມ້ນະ ແກະກິນແມ່ ແກະໃຫ້ລາວກິນໂລດ. ໂອ້ ອ່ະ ດຽວນັ່ງນຳລາວກ່ອນຊະພີ່ນ້ອງ ພູດຄຸຍນຳກັນຈັກເລັກຈັກນ້ອຍ. ຟ້າຝົນຕົກເນາະ ໂອເຄ ອ່ະ ເບິ່ງກ່ອນ ໂອ້ ເນາະ ເອົາລະ ແຕ່ວ່າຢາກອັນນີ້ແດ່ຈັກໜ້ອຍເນາະ ຢາກກິນນ້ຳອົບນ້ຳຫອມແດ່ຈັກໜ້ອຍ ເພາະວ່າລູກລາວລູກນ້ອຍພີ່ນ້ອງເອີຍ. ອ່ະ ເບິ່ງເດີ ເດີ ຂໍໂທດເດີ. ເອົາ ບໍ່ມີເສື້ອຊັ້ນບໍ່ ນ້ອງເອິງນະ? ໂດຍ ໂທ້ ຊື້ສອງເສື້ອ ຊື້ໝົດຊັກແລ້ວຈ້ະ ບໍ່ໄດ້ ບໍ່ໄດ້ ເສື້ອແຕ່ມື້ວານນີ້ບໍ່ນີ້? ໂດຍ ໃສ່ນີ້ນະ. ໂດຍ. ອັນນີ້ແຫຼະ ອັນນີ້ຈັກໂຕເສື້ອລາວນະ? ຜູ້ໜຶ່ງ ເຮົາຊື້ ເພາະວ່າ ຊັກແລ້ວ ເຂດນີ້ບໍ່ຊຽງບໍ່ໄດ້ເຄີຍມອບເສື້ອຜ້າໃຫ້ຈັກເທື່ອເດ້ພີ່ນ້ອງ ແຕ່ວ່າໜັກສຸດກໍຖືວ່າເສື້ອຜ້າຫຼາຍດຽວນີ້ແມ່ນນ້ອງຮັງ. ໂດຍ. ນ້ອງຮັງນີ້ແບບທັງເສື້ອຜູ້ໃຫຍ່ທັງເສື້ອເດັກນ້ອຍນີ້ແບບເຕັມຄາຣາເບວເລີຍ ຫຼາຍເຂດນະ. ນຸ່ງສົ່ງເອື້ອຍນານໃຫ້ ນີ້ກໍເຊັ່ນຄືກັນ ສົ່ງນີ້ຄືກັນ. ອັນເສື້ອນີ້ເສື້ອຫວຽດໃຫ້ຊັ້ນບໍ່ ເຈົ້າເວົ້າ? ໂດຍ. ເສື້ອຕິດກະດຸມຂ້າງເນາະ. ໂດຍ. ໜາວເດ້ນີ້ເນາະ. ໜາວ ເຮົາກໍໜາວ. ເອົາ ກິນໂລດລະ ກິນໂລດ. ຈ້າ. ກິນໂລດ. ຈ້າ. ແຊບຢູ່ບໍ່? ຫວານຢູ່ບໍ່? ວ່າຈ້າເດ້. ລອງກິນເບິ່ງເອື້ອຍ ຫວານຢູ່ບໍ່? ເຮົາວ່າຫວານຢູ່ເນາະ. ຫວານ. ເຮົາກໍຊື້ມາໂລໜຶ່ງ ແຕ່ເຮົາມາແບ່ງໄວ້ໃນລົດນຳສອງສາມລູກແລ້ວມາພີ້ ວ່າກິນສົ້ມມັນກໍດີຢູ່ຕໍ່ຮ່າງກາຍ. ໂອ້ຍເນາະ ມື້ນີ້ຖືວ່າມີເວລາມື້ນີ້ເນາະ ແຕ່ງໜ້າແຕ່ງຕາ ແກ້ມແດງຄ່ອຍລອຍ. ໂອ້ ຢາກໄດ້ງາມເດີເອີຍ. ດີໃຈເດ້. ດີໃຈຫຍັງ? ໂດຍ. ດີໃຈແບບໃດ? ແບບ ເຂົາວ່າແບບ ດີໃຈນຳມາເວົ້າຫັ້ນບໍ່? ໂດຍ. ດີໃຈນີ້ແຫຼະພີ່ນ້ອງ ລາວຍັງດີໃຈຢູ່ເດ້. ເອົ້າ ເບິ່ງແດ່ ຂະໜາດເວົ້າວັນມື້ວານນີ້ນັ້ນບອກແລ້ວວ່າ ຄືທາງລຸງລາວວ່າຢາກ ອັນນີ້ແລ້ວໂຈະໆກ່ອນ ໂດຍ ນະ ລາວວ່າຟັງເບິ່ງກ່ອນ. ໂດຍ. ບໍ່ເຊັ່ນກໍວ່າຟັງເບິ່ງກໍແລ້ວແຕ່ເພິ່ນ ແຕ່ວ່າທາງລາວວ່າມື້ນີ້ລາວວ່າດີໃຈອີກນະພີ່ນ້ອງເອີຍ. ດີໃຈ ຍັງດີໃຈຢູ່ ຍັງແບບຄິດວ່າຢາກໃຫ້ມັນເປັນແບບນັ້ນນະ ປະມານນັ້ນບໍ່? ໂດຍ ດີໃຈ. ໂອ້ ນີ້ໄດ້ຊະພີ່ນ້ອງ ເອົາ ກໍບໍ່ຕ້ອງຄິດຫຍັງຫຼາຍເດີ. ໂດຍ ໂດຍ. ມີແຕ່ຖ້າມັນເປັນຈິງກໍຈັ່ງວ່າຈິງເນາະ. ໂດຍ. ຖ້າວ່າມັນບໍ່ແມ່ນກໍບໍ່ແມ່ນ ມີແຕ່ວ່າເຮົາຢູ່ກັບລູກກັບເຕົ້ານີ້ກໍຕັ້ງມົກຕັ້ງໃຈຄືເຈົ້າຢູ່ທີ່ຜ່ານມາແຫຼະເນາະ. ໂດຍ. ລ້ຽງລູກລ້ຽງເຕົ້າໃຫ້ໃຫຍ່ ກໍບໍ່ຕິພີ່ນ້ອງ ທັງເທື່ອຢາກ ແບບມີ ຜົວກໍໄດ້ເປັນຄົນທີ່ດູແລດີໆເນາະ. ໂດຍ. ແຕ່ວ່າກໍນ້ອຍສຸດແລ້ວ 1 ໃນ 100 ຄົນລະທີ່ຊິຕ້ອງເຂົ້າໃຈວ່າ ຖ້າມາຢູ່ນີ້ກໍລູກລາວກໍຕັ້ງສີ່ຄົນພຸ້ນ ຕ້ອງມາລ້ຽງ ແລ້ວຕ້ອງດູແລຊ່ອຍອີກໄດ໋. ບໍ່ແມ່ນວ່າມານີ້ ໄດ້ລູກກັບຄົນໃໝ່ ຖິ້ມລູກລາວອີກກໍບໍ່ແມ່ນໄດ໋ພີ່ນ້ອງເອີຍ. ຕ້ອງດູແລ ຕ້ອງປະຄັບປະຄອງເບິ່ງກັນໄດ໋ ຈັ່ງຊິຢູ່ນຳກັນໄດ້. ຕ້ອງຄິດເຫັນໃນມຸມທີ່ວ່າຜູ້ນີ້ນຳອີກໄດ໋ພີ່ນ້ອງເອີຍ. ເອີຍເນາະ ລາວກໍດີໃຈນະພີ່ນ້ອງ ນີ້ໄດ໋ ດີໃຈເຂົາ. ເອົ້າ ກໍໃຄກວ່າຄິດໂສກເສົ້າຢູ່ດອກເນາະ. ໂດຍ. ເຫັນໝ່ອງຫັ້ນບໍ່ ໝ່ອງຈະນອນນະ? ໂດຍ. ໂອ້ ຜ້າຫົ່ມມັນປູນັ້ນບໍ່? ໂດຍ ປູນີ້ແຫຼະ. ຜ້າຫົ່ມຜ້ານອນ ເບິ່ງເດີ ເປັນຊັບສິນຫຍັງຕ່າງໆ ແນວເປັນເງິນເປັນຫຍັງຖືໄວ້ຕິດໂຕເນາະ. ໂດຍ. ເພາະວ່າອັນນີ້ນະ ມັນຄ້າຍໆວ່າເຮົາບໍ່ໜ້າເອົາໄວ້ຢູ່ແລ້ວ. ໂດຍ. ບໍ່ຕິແຕ່ຜູ້ໃຫຍ່ ເດັກນ້ອຍ ເດັກນ້ອຍເຂົາມາຄົ້ນຫາຫຍັງ ເງິນຄຳມັນຊິເສຍນີ້ຫຍຸ້ງອີກ. ຖືໄວ້ ຫຼືວ່າເວລາເຈົ້າໄປກໍໃຫ້ຄົນອື່ນ ໃຫ້ນ້ອງເຈົ້າຖືໄວ້ ໂດຍ ກ່ອນກໍໄດ້ເນາະ ດູແລ. ແມ່ກໍໄປຫາໜໍ່ໄມ້ມື້ວານນີ້ ໃຫ້ນ້ອງຈັບເດ້. ໄປຫາຜູ້ດຽວເຮົາ. ຢ້ານແທ້. ອັນແລກກໍດູແລໄວ້ເນາະ. ໂດຍ. ມັນເສຍມານີ້ຍາກເດ້ ລຳບາກເດ້ ເດັກນ້ອຍເຮືອນເຈົ້າແຖວນີ້ຫຼາຍເນາະ. ໂດຍ. ແລ່ນຜ່ານ ປ້າ ພີ່ນ້ອງ ຫຼາຍຂະໜາດເລີຍ. ຝັນດີບໍ່ມື້ຄືນນີ້? ຝັນດີ. ຝັນແນວໃດແດ່? ຝັນດີໃຈນີ້ແຫຼະວ່າ. ຍັງຝັນດີໃຈຢູ່? ໂດຍ. ໂອ້ຍ ເອີຍ ນີ້ຄືວ່າຝັນດີໃຈ. ດີໃຈເອີຍ ກິນເຂົ້າກໍຫຼາຍ ຫາໜໍ່ໄມ້ກໍຫາແບບນີ້. ດີໃຈ ນອນກໍຫຼັບ. ດີໃຈນີ້ ດີໃຈເລື່ອງຫຍັງນີ້? ເອົ້າ ຄືບໍ່ໄດ້ມີຂ່າວດີຫຍັງ ຄືວ່າດີໃຈ? ດີໃຈແຫຼະ. ໂອ້ຍ ອັນນີ້ແຫຼະຄົນເຮົາພີ່ນ້ອງເນາະ ເຮັດໃຫ້ມີຄວາມຫວັງແລ້ວ ແລ້ວກໍດີໃຈແລ້ວ. ໂດຍ ນີ້ນະ ແບບນີ້ແຫຼະ. ມັນຜິດພາດເລີຍເດ້ ບາດນີ້ເຮັດແນວໃດຊະ? ນັ້ນແຫຼະພີ່ນ້ອງ ມີແຕ່ວ່າຫັ້ນແຫຼະ ສູ້ກັບລູກກັບເຕົ້າໄປກ່ອນເນາະ. ໂດຍ. ອັນວ່າຜ້າບັດນັ້ນກໍ ເຈົ້າຝັງຫຼັກຫັ້ນຈັກສອງສາມຫຼັກ ແລ້ວກໍດຶງຄ້ອນນັ້ນໄປ ກໍພໍໄດ້ມຸງເນາະ. ໂດຍ. ພໍໄດ້ໜຶ້ງເຂົ້າໜຶ້ງນ້ຳ. ໂດຍ. ເພາະອັນຄຸຖ້າກະລະມັງເຈົ້າບໍ່ປຽກແນ່ ໄປຊອກເບິ່ງທີ່ນີ້ມັນປຽກໝົດເລີຍ. ເວລາເຮົາຢາກເຮັດກິນເອງ ແບບເຮົາຢາກລຸກ ແມ່ນ ແຕ່ເຊົ້າເດ້ ລູກເຮົາຢາກກິນແຕ່ເຊົ້າ ເຮົາຢາກໄປເຮັດວຽກ ໄປຫາໜໍ່ໄມ້ແດ່. ເຮັດຢູ່ເຮັດກິນຕົວເອງມັນຈັ່ງສະບາຍເນາະ. ໂດຍ ເຮັດເອງສະບາຍ. ເວລາ ນ້ອງກໍເຮັດເດ້ ເຮັດລູກນ້ອຍໆເດ້ ແຕ່ລູກໄຫ້ ໜຶ້ງເຂົ້າຈະດົກ ແຕ່ຢ້ານລູກໄຫ້ ເຮົາກໍ ເຮືອນກໍບໍ່ມີ ກໍຈະເຮັດເອງ. ບໍ່ ເລື່ອງແນວຢູ່ແນວກິນນີ້ ຖ້າເປັນໄປໄດ້ນີ້ ເຮົາມີໝ່ອງສະຖານທີ່ເຮັດຢູ່ກິນ ເຮົາເຮັດຄອບຄົວເຮົາດີກວ່າເນາະ ມັນຈັ່ງສະບາຍ. ໂດຍ. ໄປຕັດໄມ້ມາເດີ ດຽວຄັນວ່ານັ້ນ ດຽວຜ້າບັດ ດຽວບໍ່ຊຽງຊິຊື້ມາໃຫ້ກໍໄດ້. ໂດຍ ມື້ອື່ນ. ອັນນ່າ ຊິຊື້ມາຜືນປະມານພໍໄດ້ມຸງລົງໄປຈັ່ງຊີ້ແຫຼະເນາະ ພໍໄດ້ອັນນີ້. ໂດຍ. ເພື່ອມັນຊິຂາດນີ້ກໍເຫິງເຕີບຢູ່ດອກ. ໂດຍ. ມັນກໍບໍ່ແມ່ນວ່າຊິຂາດງ່າຍ ຜ້າບັດອັນນີ້ກໍເຫິງເຕີບຢູ່ດອກອັນນີ້. ໂດຍ. ໂຄດດີໆເນາະ ຍິ້ມຕະຫຼອດເລີຍມາມື້ນີ້ພີ່ນ້ອງ. ຍິ້ມຕະຫຼອດ ໂອ້ຍ. ເອົາ ຄິດມ່ວນກໍມ່ວນແນ່ວະ. ມ່ວນກໍມ່ວນເນາະ ບໍ່ຕ້ອງຄິດຫຍັງຫຼາຍເນາະ. ໂດຍ. ຄິດໃຫ້ເສົ້າກໍເສົ້າ ຄິດໃຫ້ເມື່ອຍກໍເມື່ອຍເນາະ. ໂດຍ. ກໍແມ່ນຄວາມລາວແຫຼະພີ່ນ້ອງ. ຄັນເຫັນໝູ່ໄຫ້ ເຮົາຢາກໄຫ້ນຳ ເຫັນໝູ່ໄຫ້ລະ ເຮົາຢາກໄຫ້ ເຫັນໝູ່ທຸກ ເຮົາກໍ ຄືເຮົາກໍໄຫ້ແທ້ ແບບນີ້. ແມ່ນຫັ້ນແຫຼະເນາະ. ໂດຍ. ເນາະ ບໍ່ໄດ້ມີໃຜ ອັນ ມີໜໍ່ໄມ້ມາຂາຍບໍ່ ແຖວບ້ານໃກ້ເຮືອນຄຽງ? ໂດຍ. ບໍ່ໄດ້ມີບໍ່? ໂດຍ. ຄັນວ່າມີ ດຽວໃຫ້ເຂົາເຈົ້າຫາມມາໂລດ ແລ້ວຊິ ໂດຍ ຊື້ຊ່ອຍ. ມື້ວານນີ້ກໍໃນເຊົ້າບໍ່ໄດ້ເອົາໄວ້ຢູ່ນີ້ໜໍ່ໄມ້ ເຮົາໄປຂາຍແຕ່ເຊົ້ານີ້ ໄປຂາຍໜໍ່ໄມ້ຕົ້ມ. ເຈົ້າຫັ້ນບໍ່? ໂດຍ ໜໍ່ໄມ້ຕົ້ມໃຫ້ໃນເຊົ້າ. ແມ່ນວ່າຕອນນີ້ມີນະ ບໍ່ໄດ້ມີເນາະ. ໂດຍ. ຄັນວ່າມີກໍໃຫ້ເຂົາເຈົ້າເອົາມາກະຕູບເຈົ້າພີ້ ແລ້ວຊິຊື້ຊ່ອຍຖົງເທົ່າໃດກໍຊື້ ແລ້ວກໍເອົາໄປແບ່ງໃຫ້ຄົນອື່ນອີກ ພີ່ນ້ອງ. ໂດຍ ຄືເກົ່າຫັ້ນແຫຼະ. ໂດຍ. ຊ່ອຍກັນ ເພາະວ່າຍ່າງໄປຂາຍກໍຄືວ່າແລ້ວ ມັນກໍລຳບາກແດ່ຈັກໜ້ອຍ. ຕາມເຮົາຢາກຊ່ອຍ ເຮົາກໍຊ່ອຍເທົ່າທີ່ຊ່ອຍໄດ້ຫັ້ນແຫຼະ. ເອີຍເນາະ ມຸ້ງມິ້ງບໍ່ໄດ້ຂາດລະວ່າເນາະ ຜ້າຫົ່ມຜ້າແພ. ນີ້ກໍສະຫ້າຄົນ ຈົ່ງນີ້ ຈົ່ງຜ້າຫົ່ມນີ້. ຜ້າຫົ່ມຈັກຜືນ ນອນຫ້າຄົນ? ນີ້ ຜືນໜຶ່ງນີ້ ນີ້ ຜືນດຽວ? ໂດຍ. ອໍ. ແຕ່ຜ້າຫົ່ມກໍໄປບ່າວຈັນຊື້ໃຫ້ທີ່ນີ້ຢູ່. ອັນນີ້ໄດ້? ໂດຍ. ໂອ້ ໄປເຫິງແລ້ວຊະເນາະ. ໂດຍ. ອັນນີ້ກະສອບໄມ້ນີ້ ເຂົ້າເປືອກອັນນີ້ເນາະ. ໂດຍ ເຂົ້າເປືອກ. ຖ້າບໍ່ມີເຂົ້າເປືອກມານີ້ນະ ໂດຍ ນອນບໍ່ຫຼັບບໍ່ ເຈົ້າວ່ານະ? ໂດຍ. ນີ້ກໍຫຼັບ ບໍ່ມີໃຜກໍຫຼັບ. ເນາະ ໄປເດ້ເນາະ ຝົນເຮົານີ້ຍັງບໍ່ເຊົາບໍ່? ໄປທາງໃດກໍຍາກພີ່ນ້ອງເອີຍ. ເອົາ ມີແຕ່ວ່າຄັນເຈົ້າໄປກໍ ຕອນນັ້ນກໍຕັດໄມ້ມາແລ້ວ ບໍ່ຊຽງຊິຊື້ຜ້າບັດມາໃຫ້ເດີ. ໂດຍ ໂດຍ. ມາໃຫ້ຈັກຜືນໜຶ່ງ ແລ້ວກໍຕອກໃສ່ ບາດນີ້ພໍໄດ້ ໂດຍ ໝ່ອງເຮັດຢູ່ເຮັດກິນ ແລ້ວກໍ ໂດຍ ສູບນ້ຳຢູ່ໃນ ຢູ່ຫັ້ນແລ້ວເນາະ. ໂດຍ. ຄັນວ່າດິນນີ້ນະ ດິນນ້າບ່າວເຈົ້າຊັ້ນບໍ່ ເຈົ້າວ່ານະ? ດິນອ້າຍເຂີຍ. ດິນອ້າຍເຂີຍແລ້ວເນາະ. ໂດຍ ແມ່ນລະ ດິນອ້າຍເຂີຍກະລາວໃຫ້ປູກຢູ່ນີ້ເນາະ. ໂດຍ. ເພາະວ່າບໍ່ມີທາງໄປເລີຍເດ້ພີ່ນ້ອງເອີຍ ຈຳເປັນມາປຸກກະຕູບນອນຢູ່ນີ້ລາວກະ. ໜາວບໍ່ລະ ນ້ອງເອິງ ໜາວຢູ່ບໍ່? ໜາວຢູ່ບໍ່? ມື້ວານນີ້ເຫັນອັນໃນຊ່ອງບ່າວບຸນ ລາວນັ່ງເອົານອນ ເອົານອນບໍ່? ມັນຢາກນອນ ໜາວເດ້ ເມື່ອແຕ່ໄປລ້າງໜໍ່ໄມ້ ຢາກນອນ. ຄັນຊິເວົ້າກັນ ລູກເຈົ້ານັ້ນມີຜູ້ນີ້ນະ ທີ່ວ່າເວລາໄປໃສໄປໃສກໍມີແຕ່ລາວນີ້ເນາະ. ໂດຍ ໂດຍ. ຕິດຕາມຕະຫຼອດ ຫາບໜໍ່ໄມ້ໄປຂາຍກໍ ໂດຍ. ຜູ້ນີ້ແຫຼະຕາມຫຼັງຕະຫຼອດ ພີ່ນ້ອງ ຍ່າງ ເນາະ ໄປໃສກໍຊ່ອຍ. ນີ້ກໍໃນລ້າງຖ້ວຍ ຊ່ອຍ ໄປຊ່ອຍນ້ອງເຮົາ. ລ້າງຖ້ວຍຊ່ອຍນ້ອງ. ໂດຍ. ມີງານບໍ່? ນີ້ ອໍ ຜູ້ນີ້ບໍ່? ໂດຍ. ໂອ້ ເຫັນ ເກັ່ງແທ້ເນາະ. ເຫັນ ກໍໄປເຫັນແມ່ສາວເຮົາ ເຫັນ ລາວຍັງຮູ້ຈັກຄວາມເນາະ ນ້ອງສາວເຮົາ ລ້າງຖ້ວຍກໍລ້າງຊ່ອຍ. ແມ່ນໆ ພີ່ນ້ອງເອີຍ ມາຊະເນາະ ມີແຕ່ວ່າເບິ່ງກ່ອນ ຄັນວ່ານັ້ນກໍດຽວບໍ່ຊຽງຊິຊື້ໄຟວັດມາໃຫ້ເດີ. ໂດຍ. ແລ້ວກໍຈັ່ງພາກັນຕອກເນາະ. ໂດຍ. ຕອກໃສ່ພີ່ນ້ອງເອີຍ. ຕະປູກໍບໍ່ມີ. ຕະປູຕອກຫັ້ນບໍ່? ໂດຍ. ໝົດແລ້ວ ໝົດເຂົາຕອກ. ຈັ່ງຫາເບິ່ງເນາະ ມັນກໍບໍ່ຫຼາຍປານໃດດອກ. ໂດຍ. ຕະປູກໍຊິໄດ້ຢູ່ດອກ. ແລະກໍເຮັດນ້ອຍຫັ້ນ ເຮັດຊ່ຳກິນ ກໍໄປຊ່ຳ ພໍເຮັດກິນ. ໂດຍ. ເນາະ ເບິ່ງກ່ອນຊະເນາະ. ໂອ້ຍ ເອົາແລ້ວນີ້ພີ່ນ້ອງເອີຍ ນີ້ແຫຼະເນາະ ນຳໝ່ອງນອນລາວກະ ມື້ນີ້ມີໃຜແດ່ເຂົ້າມາຫາ? ໃຜ? ບໍ່ໄດ້ມີໃຜເຂົ້າມາຫາເຈົ້າບໍ່? ບໍ່. ອໍ ມື້ວານນີ້ຄືວ່າຊ່ວງແລງໆເນາະ. ໂດຍ. ກໍບໍ່ບຸນເຂົ້າມາຫາ. ໂດຍ. ຢ້ຽມຢາມຖາມຂ່າວນຳກັນ. ຖາມວ່ານອນຝັນດີບໍ່? ວ່ານອນຝັນດີ ບັດກ່ຽວກັບຫຍັງຫຼືວ່າ? ຍັງບໍ່ຝັນກໍບໍ່ມີໂທລະສັບນີ້. ໂອ້ ມີໂທລະສັບກໍຊິໃຊ້ເປັນຢູ່ບໍ່? ບໍ່ເປັນເລີຍ. ຖາມ ເຈົ້າຫຼິ້ນເປັນຢູ່ບໍ່? ຖາມນ້ອງ. ຖາມນ້ອງ. ໂດຍ. ໃຫ້ນ້ອງສອນ. ໃຫ້ນ້ອງຮຽນ ໃຫ້ນ້ອງບອກເນາະ. ໂດຍ. ໄປມັກລະຢາກລົມນຳກັນແທ້ບໍ່? ບໍ່ໄດ້ລົມນຳກັນ ມັນ ລາວບໍ່ເຫັນໜ້າເຮົາ ເຮົາບໍ່ໄດ້ເຫັນໜ້າມັນ ແບບນີ້ ແຫຼະເນາະ. ຄັນເຫັນໄຄແນ່. ມີໂທລະສັບກໍລົມກັນເນາະ ຄຸຍກັນ. ໂດຍ. ຄຸຍຫາຍາດພີ່ນ້ອງ ຫຼືວ່າໃຜກໍແລ້ວແຕ່ເນາະ. ໂດຍ. ເນາະ ເອົາ ສາມີແຕ່ວ່າຫັ້ນແຫຼະເດີ. ໂດຍ. ມາວົນມາຄຸຍ ຄັນວ່ານັ້ນ ດຽວຊິຊື້ມາໃຫ້ຜ້າບັດຕົວນັ້ນເດີ ເຈົ້າໄປຫາໄມ້ມາໂລດ. ໂດຍ. ບໍ່ຍາກດອກຕົວນັ້ນນະ ດຽວຊິຊື້ມາໃຫ້ດອກ. ເບິ່ງກ່ອນພີ່ນ້ອງ ຄັນວ່ານັ້ນກໍຊິໄປຫາວຽກຕໍ່ອີກກ່ອນເດ້. ເນາະ ເອົາ ກໍຍັງຄິດຢູ່ເລີຍພີ່ນ້ອງ ລາວຍັງຄິດຍັງອັນນີ້ຢູ່. ເຮົາບໍ່ຕ້ອງຄິດຫຍັງຫຼາຍເດີ. ບໍ່. ມີແຕ່ສູ້ໆຕໍ່ໄປບາດນີ້ເນາະ. ໂດຍ. ເຮັດແນວໃດພີ່ນ້ອງເອີຍ? ເຮັດດີໃຈນັ້ນແຫຼະ. ເຊິ່ງກໍເວົ້າຫຼາຍກໍບໍ່ໄດ້ ມີແຕ່ວ່າ ໂດຍ ຂຶ້ນຢູ່ກັບຜູ້ເບິ່ງ ຜູ້ດູແລ ຜູ້ທີ່ຈະອັນນີ້ນຳເນາະ. ໂດຍ. ຄືເຮົານີ້ຄິດມີຄົນຮັກແພງເດ້ ຈະດີໃຈຕະຫຼອດແບບນີ້ນະ. ອັນນັ້ນກໍຕິດຕາມ ແລ້ວກໍຈັ່ງວ່າເບິ່ງນຳກັນເນາະ. ເອົາ ຄັນວ່ານັ້ນໄປຫາໜໍ່ໄມ້ ດຽວມື້ໜ້າດຽວຊິ ໂດຍ ອັນນ່າ ມາສະໜັບສະໜູນຊ່ອຍອີກເດີ. ໂດຍ. ໄປ ແຕ່ເນາະ ອັນ ດຽວບໍ່ເຊີງເດີນທາງໄປວຽກຕໍ່ອີກກ່ອນເດີ. ໂດຍ. ສະບາຍດີ. ໂດຍ ໂດຍ. ເຮົາມີແຕ່ວ່າຫັ້ນແຫຼະ ຫາໄມ້ມາເດີ. ໂດຍ. ເນາະ ທາງນ້ອງເອິງເນາະ ເສື້ອໂຕດຽວພີ່ນ້ອງເອີຍ ໃສ່ແຕ່ມື້ວານນີ້. ເອີຍ ເນາະ ເປັນຈັ່ງໃດອັນນີ້? ໂອ້ຍ ເອົາ ໄປຫັ້ນແຫຼະພີ່ນ້ອງເນາະ ຟ້າຝົນຕົກດິນຄືເກົ່າຄືເດີມ. ເພີ່ມເຕີມແດ່ກະຍັງມີຄວາມຫວັງຢູ່ລາວກະພີ່ນ້ອງເນາະ ຍັງຄິດເຫັນຄຳທີ່ບໍ່ຊຽງມາບອກລາວມື້ນັ້ນຢູ່. ກໍເລີຍຍິ້ມແຍ້ມແຈ່ມໃສພີ່ນ້ອງ. ແທ້ຈິງກະບໍ່ຊຽງກໍບອກລາວແລ້ວມື້ວານນີ້ພີ່ນ້ອງ ເພາະວ່າເພິ່ນກໍບອກວ່າໃຫ້ໂຈະໆກ່ອນຫັ້ນນະພີ່ນ້ອງເນາະ. ເລື່ອງຄວາມຮັກຄວາມແພງຊິເຮົາກະບໍ່ຮູ້ນຳໄດ໋ພີ່ນ້ອງເນາະ ແຕ່ວ່າເພິ່ນວ່າໂຈະກະໂຈະເນາະ. ເອົາ ພີ່ນ້ອງເອີຍ ຈັກຊິເວົ້າແນວໃດເນາະ ມີແຕ່ວ່າຫັ້ນແຫຼະ ໃຫ້ລາວມີຄວາມສຸກກໍດີແລ້ວພີ່ນ້ອງເນາະ. ມາຍາມໃດໂສກເສົ້າຕະຫຼອດກໍບໍ່ໄຫວແລ້ວພີ່ນ້ອງເອີຍ ນ້ຳຕາກໍຊິໄຫຼເນາະ. ເພາະສະນັ້ນກໍໃຫ້ລາວຍິ້ມແຍ້ມແຈ່ມໃສແດ່ ຈັ່ງມີກຳລັງໃຈສູ້ເພື່ອລູກເພື່ອເຕົ້າລາວເນາະພີ່ນ້ອງເນາະ. ທາງເຮົາກໍນານໆທີເນາະ ຫຼືວ່າຊິມາຢ້ຽມມາຢາມ ຫຼືວ່າເບິ່ງນຳກັນເນາະພີ່ນ້ອງເນາະ. ມານີ້ແຫຼະພີ່ນ້ອງເນາະ. ໄປເນາະ ຟ້າຝົນຕົກດິນ ລາພີ່ລານ້ອງໄປອີກຄືເກົ່າຄືເດີມ. ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.